ໂດຍສະບາຍດີທຸກຄົນ, ຍິນດີຕ້ອນຮັບສູ່ສູນພາສາເກົາຫຼີ SNK ຂອງພວກເຮົາ. ມື້ນີ້ເນາະທຸກຄົນ, ເຮົາມາຮຽນໄວຍາກອນຄຳນາມຕາມດ້ວຍ ອີ ຂາ ແລະກໍ 되고 싶다. 되고 싶다 ໂຕນີ້ມີຄວາມໝາຍວ່າ ຢາກເປັນເນາະທຸກຄົນ. ເຮົາມາເບິ່ງ ຖ້າເຮົາຈະໃຊ້ໄວຍາກອນໂຕນີ້ເນາະ ອີ ຕາມດ້ວຍ 되고 싶다 ເຮົາຕ້ອງໃຊ້ກັບຄຳສັບທີ່ມີຕົວສະກົດເນາະ ແລ້ວກໍ ຂາ 되고 싶다 ແມ່ນໃຊ້ສຳລັບຄຳສັບທີ່ບໍ່ມີຕົວສະກົດເນາະທຸກຄົນ. ເຮົາມາເບິ່ງຕົວຢ່າງນຳກັນ. ຕົວຢ່າງ 의사 의사 ກໍຄືທ່ານໝໍເນາະທຸກຄົນ. ທ່ານໝໍເປັນຄຳນາມເນາະທຸກຄົນ. ສະນັ້ນ ທ່ານໝໍບໍ່ມີຕົວສະກົດຢູ່ນີ້ເນາະທຸກຄົນ, ບໍ່ມີຕົວສະກົດ ເຮົາກໍເລີຍໃຊ້ ກາ ເນາະ. 의사가 되고 싶다 ກໍຄືມີຄວາມໝາຍວ່າ ຢາກເປັນທ່ານໝໍເນາະ. ຕົວຢ່າງສອງ 회사원 회사원 ກໍຄືພະນັກງານບໍລິສັດເນາະທຸກຄົນ. ສະນັ້ນ 회사원 ວອນ ມີຕົວສະກົດຢູ່ນີ້ເນາະທຸກຄົນ. ສະນັ້ນ ຖ້າມີຕົວສະກົດແມ່ນເຮົາໃຊ້ 이 되고 싶다 ເນາະທຸກຄົນ. 회사원이 되고 싶다 ເຊິ່ງມີຄວາມໝາຍວ່າ ຢາກເປັນພະນັກງານບໍລິສັດເນາະທຸກຄົນ. ຜູ້ໃດທີ່ວ່າຢາກໃຫ້ອາຈານສອນໄວຍາກອນໂຕໃດ ກໍຄືຄອມເມັນຢູ່ໃນໃຕ້ຄອມເມັນເນາະທຸກຄົນ ແລະ ເຮົາຈະເຈີກັນໃນຄລິບໜ້າ. ບາຍບາຍທຸກຄົນ.